ຢ່າໄປທາງເລີນີ້ຫາ. ໄປຫາຈູຈີ ຫາຈູຈີ ຢາກເອົາໄປໃສຈູຈີນີ້? ເອົາແກງໜໍ່ໄມ້ ແກງໜໍ່ໄມ້. ເພິ່ນເລີຍໄປຫາໜໍ່ໄມ້ ຂໍຂ້ອຍ. ແມ່ເຈົ້າໄດ້ໄປເສີ? ເອົານ້ອງ ແມ່ເອົານ້ອງ ເຈົ້າໄປຫາກິນ. ໂດຍ ໄດ້ຫຼາຍແລ້ວບໍ່ນີ້? ໜ້ອຍດຽວ ໄດ້ໜ້ອຍດຽວ ຮອດບໍ່ 10 ໂຕ? ບໍ່ ໃສ່ຈັບມາເບິ່ງນູ ໂຕໄດ້ໃຫຍ່ໆ ຈັບມາໃຫ້ປ້າລຸງເບິ່ງແດ່. ໂອ້ ໃຫຍ່ສຸດເລີຍບໍ່ນີ້? ໂດຍ ມາເບິ່ງ ເບິ່ງ ເບິ່ງ ອ້າຍຖ່າຍຮູບເອົາກ່ອນ. ຈິບ ນີ້ ໂອ້ ບຸນເພັງຄົນຂະຫຍັນ. ເອົ້າ ໄປຫາກິນເຊບາດນີ້. ໂອ້ ໂຕ ຕຳກົກໄມ້. ໄປ ບ່າວຫວ່າງກໍຢາກໃຫ້ FC ເບິ່ງວິດີໂອຍາວໆນຳກັນເລີຍ ພີ່ນ້ອງ. ສະບາຍດີ ສະຫວັດດີ FC ປະເທດໄທ ແລະ FC ຢູ່ຕ່າງປະເທດນຳເດີ ພີ່ນ້ອງເດີ. ຍິນດີຕ້ອນຮັບທຸກທ່ານເນາະ ເຂົ້າສູ່ຊ່ອງຢູທູບບ່າວບ່າງ. ມື້ນີ້ບ່າວບ່າງໄດ້ມາທີ່ເຮືອນນ້ອງບຸນເພັງ ພີ່ນ້ອງ. ມື້ນີ້ກະມາຫາເພິ່ນເນາະ ກໍຄືມາຢ້ຽມຢາມຖາມຂ່າວກັນແຕ່ເຊົ້າ. ໃຜຢາກເຫັນວິຖີຊີວິດຂອງເຂົາເຈົ້າເນາະ ຄອບຄົວນີ້ ໃຫ້ມາເບິ່ງຄລິບນີ້ເລີຍ ພີ່ນ້ອງເນາະ. ເບິ່ງຄລິບນີ້ແລ້ວມີຄວາມຄິດເຫັນຈັ່ງໃດ ກະສາມາດສະແດງຄວາມຄິດເຫັນມາໄດ້ເລີຍ. ໂອ້ໂຫ ນຸ່ງຊຸດຂາວໃສສວຍງາມເລີຍ. ສະຫວັດດີຄ່ະ. ສະຫວັດດີຄ່ະ. ສະຫວັດດີຄ່ະ ໄວ້ ນົບມື. ສະຫວັດດີຄ່ະ. ເອົາ ສະຫວັດດີຄ່ະ ສາວລອຍ. ສະຫວັດດີຄ່ະ. ຕິໂທ ເທວະດາຄຸ້ມຄອງປົກປັກຮັກສາສາມແມ່ລູກ. ແຕ່ງຕົວສວຍງາມເລີຍວັນນີ້. ເປັນເລີເພິ່ນຜູ້ນີ້ ໜາວບໍ່ຫະ? ເປັນໜາວ ມີຈັກລົມພັດວອຍໆ. ຮະ? ເປັນຫຍັງຫະ? ປະຕູໜີບ. ນີ້ ເຈັບບໍ່ລະ? ມີເຈັບນະ ຄົນເກັ່ງ. ຢາກປະທິນ ຢູ່ເຊີລະຢາງຮັດຜົມນະ. ໂອ້ ຢ້ານວ່າເອົາຢາງໂຕອັນແມ່ໃຫຍ່ຊົມພູເອົາໃຫ້ເດ້ ມັນຍັງບໍ່ເຈັບ. ອັນນີ້ມັນບໍ່ເຈັບບໍ່? ເປັນໄງ ມາໄກສະລັງໂຕນເຮົາລະ ທ່ຽວໃຫ້ບຸນ. ແມ່ນເພິ່ນໜາວນະ. ບໍ່ ຢ່າຕົກເຕງເດີມື້ນີ້ ມື້ນີ້ໄມ່ເອົາເດີ ຕົກເຕງເດີ ຫ້າມຕົກເດີ ຫ້າມຕົກເຕງເດີ. ໂອ້ ໃສ່ ໃສ່ ເບິ່ງ ໃຫ້ເບິ່ງນີ້ ຊົງແຕ່ງບໍ່ນີ້ຫະ? ເບິ່ງ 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 ເອົາ ໜຶ່ງ ສອງ ສາມ ນີ້ ເອົາ ມັນຄືສອງຊັ້ນແມ່ນນັ້ນລອຍ? ວ່າມັນຄືສອງຊັ້ນແບບນີ້ແຫຼະ. ແບບນັ້ນແຫຼະ ມັນເພັງໃສ່ກະໂປງນີ້. ໃສ່ກະໂປງນຳ ຊົງນຳບໍ່? ແມ່ນ. ປາດໂທ້ ໄດ້ເກີບອັນ ເອີ້ນວ່າແນວໃດອັນນີ້ຫະ? ຄືງາມແທ້ແຫຼະ. ເກີບເສືອ. ງາມເນາະ. ຖືໄປໂຮງຮຽນໄດ້ເດ້ນີ້. ບໍ່ ຂ້ອຍເອົາເກີບໃຫຍ່ຖືໄປໂຮງຮຽນ. ອັນນີ້ຖືຫຼິ້ນຢູ່ເຮືອນບໍ່? ໂດຍ. ຖືແລ້ວຈະເກັບໄວ້ດີໆເດີ. ເຫັນບໍ່ ແມ່ໃຫຍ່ຊົມພູບອກນະ. ໂດຍ ມັນໝານີ້ກັດ. ຫັ້ນແຫຼະ ຢ້ານໝາກັດເດ້ ໝາກັດແລ້ວໃສ່ບໍ່ໄດ້ເລີຍເດ້. ຈັ່ງນັ້ນໝາກັດເດ້. ເອົາໄວ້ຢູ່ເທິງເຮືອນເລີຍເດີ ເອົາໄວ້ສູງໆໂລດ. ເຫັນບໍ່ ແມ່ໃຫຍ່ເພິ່ນບອກໄວ້ເດ້ ຮັກສາໄວ້ເດີ ເພິ່ນວ່າ ໃສ່ແລ້ວຮັກສາ. ມື້ນີ້ໄມ່ໄດ້ໄປໂຮງຮຽນນະ ມື້ນີ້ຫະ? ບໍ່ ບໍ່ໄດ້ໄປ. ວັນຈັນເດ້. ມື້ນີ້ວັນທິດ. ພໍ່ເຈົ້າແລ້ວບອກວ່າມື້ນີ້ໄປໂຮງຮຽນ ຂ້ອຍກໍພ້າວຢ້ານມີທັນ. ອ້າວ ບຸນເພັງຊິໄປໂຮງຮຽນວັນທິດແທ້ໆຫວາ? ຊິພ້າວເລັ່ງມາເບິ່ງບຸນເພັງ. ອໍ ວັນຈັນ ວັນຈັນ. ວັນຈັນ ວັນຈັນຈັ່ງໄປເນາະ. ໂດຍ ມື້ນີ້ອາຈານບໍ່ໄດ້ເຂົ້າ. ມື້ກ່ອນເຈົ້າກໍນຸ່ງເສື້ອທາງໜ້າເຮັດທາງຫຼັງ ກະມື້ນີ້ກໍປີ້ນມາແລ້ວ. ແຕ່ວ່າເຈົ້າຢາກນຸ່ງເສື້ອປີ້ນອອກນະ ຕາມອ້າຍເບິ່ງນີ້. ບໍ່ ແມ່ນນະ ອັນນີ້ບໍ່? ບໍ່ ບໍ່ ໂຕນີ້ນີ້ ໂຕນີ້ ເພາະວ່າເບີອັນນີ້ມັນອອກມານອກເດ້. ໂອ້ ນຸ່ງເສື້ອປີ້ນອອກແທ້ໆ ນີ້ໃຈຄັກແທ້. ເອົ້າ ນຸ່ງແບບນີ້ກໍນຸ່ງຍາມມັນ. ດຽວໜ້າຄ່ອຍປ່ຽນໃຫ້. ບັດນັ້ນເຈົ້າ ອັນເສື້ອບຸນມີໄດ້ຢູ່ບໍ່? ໜາວ ຈະວ່າສະຫຼອຍ ແມ່ນເພິ່ນໜາວນະ. ຈະອຸ້ມເພິ່ນດູຫາ. ໜາວບໍ່? ສະແງດບໍ່? ສະແງດເດ້. ຮະ? ອ້າຍມີໄດ້ຂະໜົມມາຕ້ອນເຈົ້າຊ່ຳໃດມື້ນີ້ຫະ? ມີເປັນເພິ່ນບໍ່? ຍັງຢູ່ຕິຂະໜົມກໍໄດ້. ກິນຂະໜົມໂຕນັ້ນໄປກ່ອນເນາະ. ຢ່າລືມຖືໄປກິນໂຮງຮຽນແດ່ເດີ. ມີໄດ້ເອົາເງິນຕິໄປໂຮງຮຽນ? ຖືເອົາຂະໜົມຕິ? ບໍ່. ພໍ່ໄປໃສແລ້ວມື້ນີ້? ພໍແລ້ວ ຢ່າກິນຫຼາຍ ເພາະວ່າມັນເປັນຫວັດເປັນໄຂ້. ພໍ່ໄປໃສມື້ນີ້? ໄປຫາໜໍ່ໄມ້. ໄປແຕ່ເຊົ້າພຸ້ນ. ແຕ່ເຊົ້າ. ນີ້ນ້ອງເຈົ້າເອີ້ນບຸນເພັງເມື່ອກີ້ນີ້ນີ້ ເອີ້ນເອື້ອຍດູ ເອີ້ນເອື້ອຍນີ້ ບຸນເພັງວ່າຊີ້ ບຸນເພັງ ເອື້ອຍບຸນເພັງ. ພຸ້ນ. ເອີຍ ໃຜຊິເຮັດອັນນັ້ນ ເບິ່ງ ຕີເບິ່ງ ນີ້ ເບິ່ງ ຕີເບິ່ງ ຕີຄົນຂີ້ດື້ເບິ່ງ. ກິນເຂົ້າແລ້ວບໍ່ນີ້? ກິນເຂົ້າກັບເພິ່ນເດ້ມື້ນີ້. ກິນເຂົ້າກັບໄກ່. ໂອ້ ຕົ້ມໄກ່ ມີຕົ້ມໄກ່ອີກ. ມາ ຊຸດກໍຊຸດງາມ ອາຫານກໍດີ. FC ວ່າສາວລອຍດູສວຍຂຶ້ນເລີຍເດີ ເພິ່ນວ່າ ຝາກບອກໜ່ອຍເດີ. ບຸນເພັງກັບບຸນມີເພິ່ນກະຄິດຮອດ ເພິ່ນວ່າ FC ຄິດຮອດຢູ່ໃດ໋. ເພິ່ນໄດ້ເຫັນຄູ່ມື້ ເພິ່ນວ່າ. ກະຊີວິດເຂົາເຈົ້າເນາະ ພໍ່ແມ່ພີ່ນ້ອງກະຕິດຕາມຕອນຕໍ່ໄປ. ສະຫວັດດີຄ່ະ ເບິ່ງດູຫັ້ນ ບຸນມີ ສະຫວັດດີຄ່ະ ເບິ່ງດູ. ໂອ້ ເຮັດເປັນເຊີຍໆອີກເນາະ. ສະຫວັດດີຄ່ະ ສະຫວັດດີຄ່ະ ສະຫວັດດີຄ່ະໄວ້ ຄົນເກັ່ງໄວ້. ບໍ່ໃຫ້ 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 ລະເປັນເພິ່ນແຫຼະ. ມັນເປັນຫຍັງ? ເອີຍ ບໍ່ໃຫ້ຕິ ເຮັດໃຫ້ມັນເກີນໂຕແລ້ວກໍ ບໍ່ໃຫ້ ບໍ່ໃຫ້. ໂອ້ຍ ບຸນມີຄືໄຫ້ໆຢູ່ທຸກຄົນມື້ນີ້ ໜາວບໍ່ຈັກ. ມັນຢາກນອນ ມັນລຸກແຕ່ເຊົ້າພຸ້ນ. ເອົານີ້ ມານີ້ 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 ນີ້ຊິເອົາໃຫ້ນີ້ ເອົາ ເອົາບໍ່? ເອົາ ໝົດນີ້ ຈັບເອົາໂລດນະ. ໝົດ ຢ້ານໝົດ. ເອົາ ໝົດຄົບຂົນຊິເດີ. ເອົ້າ ຈ້າ ແມວກະປາອັນນີ້. ເພິ່ນໄຫ້ເນາະ. ວານນີ້ຕົກໃຈ ວານນີ້ ໂອ້ຍ ພີ່ນ້ອງເອີຍ. ລອງມົດກັດ ມົດກັດຂາ. ອຸ່ນຢູ່ບໍ່ເສື້ອເຈົ້ານຸ່ງຮະ? ໂອ້ ອຸ່ນແລ້ວ ເນາະ. ອຸ້ມເອົາບຸນມີແດ່ ອຸ່ນກະໄດ້ ເພິ່ນໜາວແລ້ວວ່າ. ແຕ່ຜູ້ໃຫຍ່ຍັງບໍ່ເປັນຫວັດນະ. ບຸນເພັງໄດ້ ບໍ່ໄດ້ເປັນຫວັດຕິລອຍ? ບໍ່. ຢູ່ດີສະບາຍຢູ່ເນາະ. ອາບຢູ່ບໍ່ນ້ຳ? ໂອ້ຍ ສາມເທື່ອອາບມາ. ສີດນ້ຳຫອມນຳບໍ່? ນ້ຳຫອມບໍ່ມີ. ໃຜຊິຮືຂຶ້ນໝົດ ຢ່າຮືຂຶ້ນໝົດຕິ. ໄມ່ໄດ້ນຸ່ງຊົງຊ້ອນເດ້ຫະ ນຸ່ງຊົງຊ້ອນເດີ ໃຫຍ່ແລ້ວເດີ. ວ່າແຕ່ຢ່າໃຫ້ໝູ່ເບິ່ງຊົງແຕ່ງ ຮືຂຶ້ນໝົດ ມີໄດ້ເດ້. ເດີ ຊົງຊ້ອນ ເຫັນວ່າກໍໄດ້ ນຸ່ງຊົງນ້ອຍນຳ ຊ້ອນໄວ້. ນ້ອງຈະເປັນຫຍັງແຫຼະ? ເອີຍ ໄວດີ. ຜູ້ໄປຫຼິ້ນນຳເອື້ອຍບຸນເພັງໄປ. ເຈົ້າຄືມີໄປຫາໜໍ່ໄມ້ນຳພໍ່ແຫຼະ? ຂ້ອຍວ່າມືເພິ່ນນັ້ນເປັນທຳມະດາເດ້. ເບິ່ງ ເບິ່ງ ເບິ່ງມືນະ ເບິ່ງ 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 ໃຫ້ຈັບເບິ່ງເດ້. ຂີ້ດື້ເຮີ້ຍ ຈົກ ຈົກຍານ ຈົກເພື່ອນີ້ ໂຕເຮືອນ ຈົກປະຕູເຮືອນ. ປັບລົມມານະ. ຈຶ່ງມັນໄຫ້ ຈິຢາຍກາງຄືນ. ໄຫ້ບໍ່? ມັນໄຫ້. ເຈັບແຮງບໍ່ແຫຼະ? ຈົກນີ້ ສ່ຳບໍ່ ສ່ຳບໍ່ນີ້ ຂ້ອຍເປັນສິວຢູ່ໜ້າຜາກນີ້. ອັນນີ້ກໍຈົນເປັນໄຂ້ຍ້ອນໃດ ເຈັບ ຍັງມີແຕະປານນີ້ຢູ່ທຸກຄົນເດ້. ເປັນຫຍັງ? ຜີ ມີເອີ້ນວ່າສິວ ສິວແບບສິວຫົວຊ້າງຫັ້ນນະ. ຈັກຊິເອົາເພິ່ນເລີຍເຊີ ເຂົາວ່າເອົາປູນ ປູນກາວໃສ່ແລ້ວແບບໃຫ້ມັນຮັດນະ. ແຕ່ມັນບໍ່ເປັນຫົວ ຫົວເຈົ້າ. ຢ່າມັນແຕກຕຸ້ມ ເປັນລະເບີດເລີຍ. ໄມ່ໄດ້ມາຫາບຸນເພັງເລີຍ ລະເບີດ. ອັນນີ້ກໍແມ່ໃຫຍ່ເອົາເຮີບໍ່? ແມ່ນ. ເພິ່ນກໍຮູ້ຈັກຊື້ເນາະ. ແມ່ນ. ເພິ່ນກໍແທະສ່ຳຄົນເລີຍ ປ່ອຍລອຍເລີຍ ມາເຊີແລ້ວກໍໄດ້. ບຸນເພັງເດ້ ບຸນເພັງກໍປ່ອຍລອຍບໍ່ນີ້? ບຸນມີ. ບຸນເພັງຫັ້ນແຮງຫຼາຍເສື້ອ. ແມ່ຊື້ມາ. ມັນລອນດີ ໂຕງາມໆ. ຜູ້ນັ້ນເດ້? ບຸນມີບໍ່? ບຸນມີລອນດີໂຕງາມ. ຕອນເຊົ້າກໍສົບໃຫ້ເພິ່ນນີ້ ເຊົ້າແບບນີ້ນີ້ ມັນອາກາດເຢັນເດັກນ້ອຍມັນເປັນໄຂ້. ເຄີຍໄດ້ຍິນວ່າແມ່ນວນວ່າ ຜ່ອນກໍໄລ່. ຮະ? ຜ່ອນກໍໄລ່. ເພິ່ນເປັນແນວໃດແຫຼະ ເວົ້າສູ່ຟັງເບິ່ງດູ. ມັກເຈົ້າແຮງໆ ຂ້ອຍວ່າ. ໂອ້ຍ ເວົ້າແລ້ວຕອນນັ້ນນະ. ມັກຜູ້ໃດ? ຕອນແມ່ນວນເວົ້າພື້ນ. ເວົ້າພື້ນສູ່ຟັງ. ແມ່ນ. ເພິ່ນມາພີ້ນະ ເອື້ອຍນວນ. ແມ່ນ. ເພິ່ນມາມື້ໃດນະ? ມາແຕ່ນັ້ນຫັ້ນເດ້. ເພິ່ນມັກບ່າວບາງບໍ່? ແມ່ ເພິ່ນ ພອນວິໄລ. ພອນວິໄລມັກ ມັກວ່າ ໂອ້ ຂ້ອຍຢາກໄດ້ ຢາກໄດ້ຜົວ. ຢາກໄດ້ຜົວ. ຢາກໄດ້ບ່າວຫວ່າງເປັນຜົວໄປຊີ້ບໍ່? ແມ່ນ ຢາກໄດ້. ໂອ້ຍ ມັນເຂົ້າທ່າເຂົາໄດ້ນີ້. ເຈົ້າຊິເອີ້ນຂ້ອຍວ່າແນວໃດສາວບຸນເພັງ? ບໍ່ເອີ້ນ. ບໍ່ເອີ້ນ ກໍໄມ່ໄດ້ເອີ້ນບ່າວຫວ່າງນັ້ນເນາະ. ຊິເອີ້ນວ່າເລີຍສາວລອຍ. ເອົາ ສົມມຸດຂ້ອຍເອົາກັບລາວ ເຈົ້າຊິເອີ້ນຂ້ອຍວ່າແນວໃດ? ເອີ້ນລຸງບໍ່? ແມ່ນ. ເອີ້ນອ້າຍເດ້ເນາະ. ໂອ້ ຂ້ອຍໄດ້ເປັນອ້າຍເຈົ້າເລີຍເດ້ບັດນີ້. ເຈົ້າຊ້ອມໄວ້ແລ້ວຕິ? ອ້າຍ ເອີ້ນອ້າຍເດີ ອ້າຍບ້າງວ່າຊີ້ບໍ່? ແມ່ນນະ. ພອນວິໄລຫັ້ນ ຢາກໄດ້ເຈົ້າ. ຢາກເຮັດຜົວ. ຫົວ ຢ່າໄປກຸມເອົາເດີ ຂ້ອຍມີຖະໜັດເລື່ອງກຸມເດ້ເນາະ. ໂອ້ ແນວນອນເວົ້າ ໂອ້ຍ ຂ້ອຍຢາກໄດ້ບ່າວຫວ່າງ. ຊິໃສ່ເດ້ເຮືອນ. ຢ່າເວົ້າໄດ໋ ເຈົ້າກໍໄມ່ຕ້ອງເວົ້າເດີ ເຫີນເດີ ຍິນບໍ່? ຢ່າເວົ້າໄດ໋ ຈັກໜ້ອຍລາວນຳມາກາງຄືນຕາຍແລ້ວຂ້ອຍ. ຢ່າໄປເວົ້າລາວໄດ໋ເນາະ. ເຈົ້າຢ້ານບໍ່? ໂອ້ຍ ຢ້ານໄດ໋. ຢ້ານແນວໃດ? ໂອ້ຍ ເບິ່ງລູກສາມສີ່ນະເນາະ. ໂອ້ ຂີ້ຄົນ ຄົນວ່າແລ້ວ ຂ້ອຍວ່າມາໄດ້ ຂ້ອຍປະຢູ່ນີ້ລູກຂ້ອຍ. ຂ້ອຍວ່າຢ່າງນັ້ນ ເຮືອນຫຼັງໃໝ່. ຂ້ອຍບໍ່ໄດ້ເອົາມາ. ຂ້ອຍຢາກຢູ່ນຳຜົວ. ແພງຢູ່ບໍ່ນ້ອງ? ຫອມແກ້ມນ້ອງເບິ່ງດູ ຄັນແພງນ້ອງ. ແພງແລ້ວ ມີນ້ອງຜູ້ດຽວເນາະ ແພງເນາະ. ເນາະ ຢາກໄດ້ບໍ່ນ້ອງນຳ ນ້ອງບໍ່ມັກ. ພາດຊິເອົາບ່າວຫວ່າງອີກບາດນີ້. ເອົາເຈົ້າອີກ. ມັກລະວະ. ໄມ່ຈັກແລ້ວ ນະ. ເດຍມັກແນວເດີ. ນີ້ຄືເຈ້ເລີຍເນາະ ຄັນພາຍຖົງນີ້ຄືເລີຍນະ. ເຈົ້າພາຍຖົງແບບຖົງນີ້ທາງຂ້າງນະ ຄືເຈ້ເລີຍນະ. ເຂົາວ່າເບິ່ງການແຕ່ງໂຕຂອງເຈົ້າມັນໂອເຄເລີຍນະ. ພໍ່ໃຫຍ່ເກິ່ງເດ້ ພໍ່ໃຫຍ່ເກິ່ງພາຍຖົງນ້ອຍຕິ ເປັນເສຍຕິ. ຂ້ອຍມີຄືກັນ. ໂອ້ ພໍ່ໃຫຍ່ເກິ່ງກໍມີຄືກັນ. ຖົງນ້ອຍໆທີ່ພາຍຢູ່ທາງຂ້າງຫັ້ນໃດ. ແມ່ນ. ໂອ້ ຊິໄດ້ເອີ້ນເສຍເກິ່ງແດ່ຊະເນາະ. ເອີ້ນໄດ້ຕິນີ້. ໄດ້. ເສຍເກິ່ງເຈ້ລອຍຕິ. ເຂົ້າທ່າຢູ່ບັດນີ້. ມັນໄປກິນຫຍັງກັນ ໄປກິນລອງພໍຫຸບມັນ. ຖືໄປນຳບໍ່? ເອົ້າ ສະແດງວ່າຖົງນີ້ໄດ້ກ່ອນນັ້ນອີກ. ໄດ້. ໂອ້ ໄດ້ກ່ອນແມ່ໃຫຍ່ເພິ່ນມາອີກ. ແມ່ໃຫຍ່ຊື້ໃຫ້. ໄດ້. ເອົ້າ ຊິເອີ້ນບຸນເພັງວ່າແນວວ່າລູກເຈ້ບໍ່? ລູກເຈ້ລອຍຊີ້ບໍ່? ຮະ ຊິເອີ້ນວ່າແນວໃດເນາະທຸກຄົນ. ໂອ້ ເປັນຫຍັງບໍ່ດີເນາະ. ໂອ້ ຄືເຢື່ອໄຫ້ໆວ່າທຸກຄົນ. ເອີຍ ເຈັບປາກແມ່ນຫຍັງ ຈົກປາກ. ກິນເຂົ້າ ກິນແລ້ວເຂົ້າ. ມັນບໍ່ຢາກກິນເຂົ້າ. ມັນກິນເຂົ້າແລ້ວມັນກິນເນາະ. ຄົນບໍ່ຢູ່ແລ້ວບາດນີ້. ເອົ້າ ຊິເອີ້ນເຈ້ລອຍເດີບາດນີ້ເດີ. ເຈ້ລອຍເພິ່ນກຳລັງເອົາລູກຢູ່ ລູກເພິ່ນໄຫ້ ກັບຫຼານນ້ອຍບຸນມີນີ້ແຫຼະທຸກຄົນເອີຍ. ເປັນແນວເດີນີ້ ໄຫ້ແອກໆຢູ່ດຽວນີ້. ພຸ້ນ ຢາກກິນນົມບໍ່ລູກ? ເອົານົມໃຫ້ເພິ່ນກິນຊິ. ບຸນເພັງ ບຸນເພັງ ມາພີ້ ອ້າຍຊິຖາມມາ. ແລະປຶ້ມທີ່ອ້າຍມາຖາມຫັ້ນ ຈະໄດ້ຢູ່ບໍ່ແລະ? ອ້າຍມາຖາມມື້ວານນີ້ນະ ປຶ້ມອັນພະຍັນຊະນະລາວຫັ້ນ. ເປັນປຶ້ມແບບນີ້. ປຶ້ມອັນ ກ ໄກ່ ຂ ໄຂ່ເດ້. ແບບນີ້ຫະ. ແມ່ນບໍ່? ເບິ່ງໃຫ້ເບິ່ງ. ມັນມີຊະບໍ່ ກ ໄກ່ ຂ ໄຂ່? ບໍ່ມີ. ແບບປຶ້ມທີ່ເຈົ້າແອບຂຽນຫັ້ນນະ ເຈົ້າຢາກໄດ້ຢູ່ບໍ່? ເອົາມາໄວ້ຂຽນ ກ ໄກ່ ຂ ໄຂ່ ແບບນີ້ນະ. ບໍ່ ຕົວນັ້ນມັນຂາດໄວ້. ຂາດໄວ້ນະ. ເຮັດໄປໄດ້ຊະ ມັນຂາດໄວ້. ເອົາໂຕອັດແຂງບໍ່ ຫຼືວ່າຈັ່ງໃດ? ອັດແຂງນີ້ແບບວ່າເບິ່ງໄດ້ ແຕ່ບໍ່ສາມາດຂຽນຢູ່ຫັ້ນໄດ້. ບໍ່. ມັນຊິມີຂາຍໃຫ້ຢູ່ບໍ່ລະ? ບໍ່. ຂ້ອຍໄດ້ແລ້ວ. ໄດ້ແລ້ວບໍ່? ຕາມພາສາອັນ ໜ້າຈະໄດ້ຕາມຫຼັງປຶ້ມ ແບບບ່າວຫວ່າງ ແບບເຈົ້າເອົາມາໃຫ້ບ່າວຫວ່າງເບິ່ງວານນີ້ບໍ່? ໂອ້ ອັນນັ້ນມັນບໍ່ໄດ້ເປັນປຶ້ມນະທຸກຄົນ ແປວ່າຢາກ ຄັນເປັນໄປໄດ້ກໍຢາກໄດ້ແບບເປັນຫົວໃຫ້ເພິ່ນນະນະ ໃຫ້ເພິ່ນໄດ້ແອບຂຽນ. ມື້ຄືນນີ້ຝັນວ່າອັນ ບຸນມີມາຮອດເຮືອນແລ້ວ ແມ່ສອນໜັງສືໃຫ້ວ່າຊັ້ນ. ອ່ານຕາມນີ້ເດີລູກເດີ. ຂ້ອຍວ່າ ເອົ້າ ສາວລອຍໄປໂຮງຮຽນຕອນໃດ ລາວຊິຮູ້ຈັກໜັງສືບໍ່? ຂ້ອຍວ່າ ຂ້ອຍວ່າຊິຮູ້ຈັກໜັງສືຊະບໍ່? ສ້າງຝັນ ທຸກຄົນຈັ່ງຊິຄິດນຳເພິ່ນຫຼາຍວ່າ ໂອ້ຍ ເປັນເພັງຊິໄດ້ໄປໂຮງຮຽນຢູ່ບໍ່ ຫຼືວ່າຈັ່ງໃດ? ຊິໄປໂຮງຮຽນວັນທິດ ມີຈັກແລ້ວກໍຄິດຢູ່ມື້ຄືນນີ້. ເຫັນຢູ່ບໍ່ແມງຈຸຈີຮະ ແຖວຂີ້ຄວາຍຮະ ຂີ້ຄວາຍຂີ້ງົວ ບໍ່ມີເນາະ. ມັນເຊົານີ້ຕິນີ້. ມັນມີຊະບໍ່ອັນນີ້ ແມງຈຸຈີມັນມີຊະບໍ່? ເບິ່ງ ພາອ້າຍໄປເບິ່ງດູຫັ້ນ. ບາດນັ້ນໄປຂຸດມາໃຫ້ແມ່ກິນເດີ ໃຫ້ແມ່ຄົວກິນເດີ. ບຸນເພັງນີ້ເກັ່ງນະ ຫາຢູ່ຫາກິນທຸກຄົນເອີຍ. ລາວມັກໄປຫາຢູ່ຫາກິນເຂົ້າປ່າເຂົ້າດົງວ່າຈັ່ງຊັ້ນແຫຼະ ຕາມເດັກນ້ອຍ. ເອົາຫຍັງ? ສຽມ. ສຽມນະ ໄປ ດຽວອ້າຍຊິທາເດີ. ສຽມກັບອີ່ຫຍັງ ຄຸນຳບໍ່? ໂດຍ. ໄດ້ຢູ່ບໍ່ລະ? ຂ້ອຍຊິຂຸດຢູ່ນີ້. ເອົາ ໄປເອົາມາເດີ. ໄປເອົາແມ່ ອ້າຍຊິຖ່າຍຢູ່ນີ້ໄປ. ເອົາມາຂຸດໃຫ້ປ້າລຸງເບິ່ງເນາະ. ລາວດຸຫາຢູ່ຫາກິນເດ້ຜູ້ນີ້. ໄປເອົາມາຂຸດເບິ່ງດູຫາ ໂຕໃຫຍ່ບໍ່ ຫຼືໂຕນ້ອຍ? ເອົາປັນໃຫ້ອ້າຍແດ່ເດີ ຄັນໄດ້ຫຼາຍໂຕເດີ. ເພິ່ນຢາກກິນນົມເນາະ ກິນນົມນອນແລ້ວບາດຊິ. ແມ່ນແຫຼະ ເດັກນ້ອຍມັນແອບມັນແອວນີ້ ມັນຢາກກິນນົມທຸກຄົນ. ອັນນີ້ຄືບໍ່ໄດ້ເຫັນນົມເພິ່ນເດີນີ້ເດີ. ຈັ່ງໃດວ່າ ໂອ້ຍ ໄປຖ່າຍນົມເພິ່ນອີກແລ້ວ. ບໍ່ ອັນນີ້ບໍ່ໃຫ້ເຫັນເນາະ ກໍຄືຢູ່ທາງຂ້າງເນາະ. ມັນອາກາດເຢັນ ເຈົ້າກໍສົບເສື້ອໃຫ້ລາວ ຈັກໜ້ອຍເປັນໄຂ້ອີກແລ້ວ. ບໍ່ມີເງິນໄປອັນນັ້ນໃຫ້ອີກແລ້ວເນາະ ໄປສັກຢາແລ້ວເນາະ ສະຫຼອຍ. ອັນນີ້ມາແຕ່ເຈົ້າໝົດເລີຍບໍ່ນີ້? ອັນນີ້ກໍມາພໍ່ແມ່. ມາແຕ່ຂ້ອຍລະ ໂອ້ຍ ຊິແມ່ນສັດມັນມີຄູນ ໄປຄົບໝູຄົບອັນນັ້ນເຂົາ. ມາເຈົ້າ. ມັນຕິດວໍ້ນະ ມັນມີໝາວໍ້ຕົວໜຶ່ງໄປກັດ. ຢ້ານເຊື້ອມັນກຳລັງແຫ້ງແລ້ວຕອນນີ້. ໄປເອົາປ່ຽນແຂ. ນັ້ນແຫຼະ ຈັ່ງວ່າຊິໄດ້ເອົາໄປປ່ຽນຜ້າຫົ່ມນະ ຖ້າແຕ່ຄົນຫວຽດມາ ຊິສ່ຳນີ້ແຫຼະ ສ່ຳກັນກັບໝາເຖິກເຈົ້າ. ສ່ຳນີ້ກໍຍັງ ຊິໄດ້ຢູ່ປະມານສອງສາມຜືນ. ຂ້ອຍຢາກປ່ຽນຄືກັນ. ຖ້າເຮົາບໍ່ປ່ຽນນະ ມັນໄປຫາກັດໄກ່ເຂົາ ມັນເປັນໂທດນະທຸກຄົນ. ໝູນີ້ໂຕລະພັນເດ້ຮະ ເສຍ 2,000 ພຸ້ນເດ້ຮະ. ໝູສອງໂຕຕາຍເລີຍມັນເຮັດ. ໂອ້ຍ ສຸດຍອດເລີຍໝາ. ຕາຍເລີຍ. ເສຍເງິນ 2,000. ໂອ້ ມາເຈົ້າກໍມາອີກ. ເອົາ ເພິ່ນໄປຮອດພຸ້ນນີ້ແຫຼະ ໄປຫາສຽມ. ໄປຫາສຽມ. ພໍ່ເດີນ ພໍ່ໄປ. ພໍ່ໄປແລ້ວ. ເນີ້ຍ ເພິ່ນລະສະໄອຢູ່ເຮືອນນະ. ນີ້ໄອຢູ່ເທິງເຮືອນ. ສ້າງ ສະລະໃສ່ ໄປຫາໜໍ່ໄມ້ ໄປຫາໜໍ່ໄມ້ ມາໃຫ້ເມຍແກງເນາະ. ເມື່ອວານນີ້ກໍບໍ່ໄດ້ໄປ ເຂົາບອກໄປແມ່ ຂີ້ວ່ານີ້ ໂອ້ຍ ນອນຢູ່ຫັ້ນເລີຍ ເມົາເລີຍນອນ ເມົານະ. ໂອ້ຍ ໄປກິນດອງ. ໄປກິນດອງເນາະ. ບອກເພິ່ນນຳມາແລ້ວເນາະ ວ່າໃຫ້ກິນເຫຼົ້າກິນເບຍຫຼາຍ. ເຫັນບໍ່ ແມ່ໃຫຍ່ເພິ່ນມາຫານະ ເພິ່ນບໍ່ໄດ້ມັກຄົນກິນເຫຼົ້າກິນເບຍເດ້. ເພິ່ນຄົນສິນຄົນທຳເດ້ ແມ່ໃຫຍ່ເບິ່ງເພິ່ນ. ໃຜຊິມັກ. ຂະໜາດຂ້ອຍນີ້ບໍ່ໄດ້ກິນເດ້. ຄົນກິນເຫຼົ້າເມົາຢາເພິ່ນບໍ່ມັກ ເພິ່ນບໍ່ໄດ້ຊ່ອຍເຫຼືອເດ້. ຄັນເຈົ້າບໍ່ຟັງຄວາມເພິ່ນກໍແລ້ວແຫຼະ ຫຼືວ່າຊິກັບໄປແບບສະພາບເກົ່າບໍ່? ຢູ່ຕູບນ້ອຍໆ ເຮືອນຢາກເສຢູ່ບໍ່? ຊິຢູ່ບໍ່ແບບນັ້ນ? ບໍ່ເດ້. ນີ້ ຊີວິດມາຮອດນີ້ແຫຼະ ເພິ່ນຊ່ອຍເຫຼືອມາ ມີແຕ່ຕໍ່ເຕີມໃຫ້ມັນຫຼາຍຂຶ້ນນັ້ນແຫຼະ. ພໍປູກຜັກໄດ້ກໍປູກ ພໍປູກຕົ້ນກ້ວຍກໍປູກ. ດີເດ້ ເຈົ້າຍັງບຸນຫຼາຍນີ້. ໄປເບິ່ງບຸນເພັງກ່ອນ ມາແລ້ວບໍ່ເລີຍ? ແລ້ວສຽມກໍບໍ່ມີ ວານນີ້ຕາຍຄັກ. ມາເບິ່ງກ່ອນເດີທຸກຄົນ ພີ່ນ້ອງເອີຍ. ຫຼານນ້ອຍເພິ່ນຮອດຄັນເລີຍນີ້ ນີ້ ຄືວ່າໄປຢືມເຊມເນາະ ເອື້ອຍດຳກີ້ໜຶ່ງຫັ້ນ. ເອື້ອຍດຳຢູ່ຢູ່ບໍ່? ເອື້ອຍດຳບໍ່ຢູ່ຊ້ຳ. ເຫັນຢູ່ບໍ່ນີ້? ທັນຢູ່ບໍ່? ເອົາໄມ້ຂຸດນີ້. ບໍ່ເຫັນມັນ. ໂອ້ ບໍ່ເຫັນຊ້ຳ. ຕົວນີ້ເດ້. ໂອ້ ລະບົບໃຊ້ມືຈັບ ຢ່າເອົາມືຈັບຕິ. ນີ້ໆໆໆ ນີ້ ຈະຂຸດຢູ່ນັ້ນ ເຫັນບໍ່ຫູມັນ? ບາດນັ້ນລ້າງມືເດີ ບາດນັ້ນເດີ ຢ່າໄປຈົກກິນເຂົ້າເດ້ ມັນຂີ້ເດ້ນີ້ຮະ ຂີ້ງົວນະ. ນ້ອງບຸນເພັງ ຂີ້ງົວນີ້ມັນຈັບບໍ່ໄດ້ເດີ ຈັບໄດ້ຢູ່ ແຕ່ວ່າຕ້ອງນັ້ນນະ. ເຫັນຢູ່ບໍ່ລະ? ປັບ ປັບ ສຽມບໍ່ມີເລີຍບໍ່ນະ? ບໍ່ມີ. ພໍ່ໄປຖືແລ້ວ. ໂອ້ ພໍ່ຈະຖືໄປຫາໜໍ່ໄມ້ເນາະ. ໂດຍ. ເຈົ້າກໍຂຸດແມງຈູຈີ່ຖ້າພໍ່ເດີ ແກງໃສ່ໜໍ່ໄມ້ເດີ ໂອເຄບໍ່? ໄດ້ແມງຈູຈີ່ເນາະ. ບໍ່ເຫັນນະ. ເບິ່ງຄູ່ນະ ເບິ່ງ ໄອ້ເບິ່ງໃນຄູ່ນະ ເປັນເລື່ອງຄູ່ນະ ຄູ່ກະແຫວ່ງເລີຍເນາະ. ຢູ່ໃສລະ ຄືຍ່າງໄກແທ້ບັດນີ້? ໄປຊິ ເຫັນບໍ່ນີ້ ມັນໝາກເດ້ນີ້ລອຍ ນີ້ໆ ເຄະອອກເບິ່ງເດີ ເຄະອອກ ເຫັນບໍ່? ເຄະອອກໄວ້ ເຫັນມັນເປັນຂຸຍເຫັນບໍ່? ຮະ ບັດພໍ່ມາແລ້ວ ເຈົ້າເອົາສຽມໄປຂຸດເດີນາງເດີ. ຄືເອົານ້ອຍແທ້ ເອົາໂຕໃຫຍ່ໆຕິ. ນີ້ແຫຼະຊີວິດຂອງເດັກນ້ອຍທີ່ໄດ້ຮັບການຊ່ວຍເຫຼືອນະທຸກຄົນ ກະຢາກໃຫ້ເຫັນເນາະ. ບາງຄົນກໍໄປຖ່າຍຄອບຄົວອື່ນແດ່ ກະໄປຢູ່ທຸກຄົນ ໄປຢູ່ ແຕ່ວ່າບາງຄົນເພິ່ນກະບໍ່ຢາກເບິ່ງເນາະ ແບບວ່າເພິ່ນຢາກຕິດຕາມຊີວິດຂອງນ້ອງບຸນເພັງນີ້ແຫຼະ ນີ້ເຫັນບໍ່? ການໄປການມາ ໂຕນີ້ໄດ້ຢູ່ບໍ່ນາງ ໂຕນີ້? ຖ້າພໍ່ເຈົ້າມາ ຈັ່ງເອົາສຽມມາຫາຂຸດນີ້ ເຫັນບໍ່ ຫູມັນນີ້. ໂອ້ຍ ມັນຊິລົງແລ້ວນີ້ ມັນຊິລົງແລ້ວ ຄວັດ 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 ອັນນີ້ ນີ້ໂຕໃຫຍ່ ໃຫຍ່ບໍ່ນະ? ຈັບມັນ ຈັບມັນ ເບິ່ງຊິຄວັດນີ້ ນີ້ ຫູມັນໄປໝົດແລ້ວ. ນີ້ໆໆ ໂອ້ ຫູໃຫຍ່ແທ້. ອ້າວ ຢ້ານອ້າຍອີກແລ້ວບັດນີ້. ຄວັດທາງຂ້າງຕິ ນີ້ຄວັດແບບອ້າຍຄວັດ. ອ້າວ ຢ້ານອີກແລ້ວ. ໄດ້ຢູ່ບໍ່ນະ? ເພິ່ນລະຊິໄດ້ບັດນີ້ ເພິ່ນລະຊິໄດ້. ເອົາ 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 ໂອ້ ນີ້ໆ ເອົາບໍ່ນີ້ ໂຕນ້ອຍ ນີ້ໆ ບໍ່ແມ່ນ ເອີຍ ດຳໆ ບໍ່ແມ່ນ. ມັນຊິທັນຢູ່ບໍ່ແຫຼະ? ຮະ ເຮັດ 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 ລະວັງເດີ ຢ່າປ້ອນມືໃສ່ເດີ. ອ້າວ ມັນໄປໃສໝົດ? ເຫ່ຍໝົດເລີຍເດ້ນີ້ ແມ່ນບໍ່? ບໍ່ແມ່ນ. ໃສມັນເປັນຫູລົງມາຮະ? ບໍ່ເຫັນ. ອ້າວ ເບິ່ງຫູຜົມມາລາຍ. ບຸນເພັງ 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 ມາເອົາໄວ້ນີ້. ໃສລະ? ບໍ່ມີລະ ຂຸດລົງໄປແຮ່ງເລິກລົງໄປເລື້ອຍໆ ແຕ່ວ່າມັນບໍ່ເຫັນ. ໄປ ມາເບິ່ງນ້ອງເພິ່ນອີກທຸກຄົນ ຈັກຊິໄດ້ຈັກບໍ່? ເອົາໄມ້ຄວັດເອົາ ເສມກໍພໍ່ຖືໄປ. ເສມຈັກອັນນະ? ໄດ້ຫຼາຍຢູ່ບໍ່ຂະໜົມຫະ? ຂະໜົມໄດ້ຫຼາຍຢູ່ບໍ່? ໂດຍ. ຢ່າກິນຫຼາຍເດີ ຈັກໜ້ອຍເປັນແຂ້ວແມງເດີ ຍິນບໍ່? ເປັນແຂ້ວແມງ ແຂ້ວບໍ່ງາມເລີຍເດ້ ແຂ້ວດຳຫະ. ເຄີຍເຫັນບໍ່ຄົນເປັນແຂ້ວແມງ? ຫຶ? ສ່ວນຫຼາຍບ້ານເຮົາເຂົາບໍ່ຄ່ອຍກິນຂະໜົມພິລຶກພິໂລດອກ ຍິນບໍ່? ອ້າຍບອກຫະ ຮະ? ຢ່າກິນຫຼາຍເດີ ກິນມື້ລະຖົງພໍແລ້ວຊັ້ນ. ຈະໄປກິນຫຼາຍບໍ່ໄດ້ເດ້ ເປັນແຂ້ວແມງ ແຂ້ວຂີ້ຮ້າຍ ຜູ້ບ່າວບໍ່ມັກເດ້. ໄປໂຮງຮຽນກໍຍິ້ມໃສ່ໝູ່ກໍ ອ້າວ ແຂ້ວບຸນເພັງຄືດຳໝົດແລ້ວວ່າຊີ້. ລະວັງເດີຫາເດີ ແມ່ເຂົາຫາຈັບເດັກນ້ອຍແມ່ຈັງຫາ ບຸນເພັງ ເສີ ມາແລ້ວບໍ່ຫະ? ຢ່າພາໄປ ຢ່າພາໄປ ຈັກໜ້ອຍພໍ່ເຈົ້າມາ. ມາພີ້ແຫຼະ ເດ້ ພໍ່ເຈົ້າມາແລ້ວຫະ. ເພິ່ນແລ່ນໄປລັດພໍ່ເພິ່ນ. ໄປເບິ່ງໝູ່ດູ ເພິ່ນໄດ້ບໍ່ ຫຼືວ່າຈັ່ງໃດ? ຍ່າງມາແຕ່ທາງປ່າພຸ້ນນະທຸກຄົນ ປ່າເປັນດອນໄປທາງພຸ້ນ. ເອົ້າ ດຽວເຮົາມາຖ້າຢູ່ເຮືອນເນາະ ຈັກໜ້ອຍເພິ່ນມາ ເພິ່ນຫາກຊິແວ່ຢູ່ນີ້. ລາວໄປເອົາສຽມນຳພໍ່ລາວ ເພາະວ່າລາວຢາກໄປຫາຂຸດຈູຈີ່ຫັ້ນເດ້. ອັນນີ້ເຂົາເອີ້ນວ່າຈູຈີ່ເດີ ທີ່ມັນອອກຕາມຂີ້ງົວ. ແຕ່ວ່າດິນນາພໍ່ອະນຸດນີ້ລະແມ່ນເພິ່ນຜູກງົວໃສ່ເລີຍທຸກຄົນເນາະ ກໍຄືໃຫ້ມັນມີຝຸ່ນຢູ່ນີ້ນະ ເຂົາຜູ້ມີງົວມີຄວາຍ ເພາະວ່າເຮືອນເພິ່ນນີ້ຕິດກັບນາເລີຍທຸກຄົນ ຢູ່ແບບຊີ້ເລີຍນະ. ມັນກະເຮັດໃຫ້ນາມີຝຸ່ນມີອັນນີ້ຂຶ້ນມາ ແຕ່ວ່ານາງລອຍໄປໃສລະ ບໍ່ເຫັນລະ. ເອົາລູກເມືອນອນບໍ່ຈັກ. ນີ້ຢູ່ປະມານນີ້ທຸກຄົນ. ຂ້ອຍເຮົາມາມື້ນີ້ກໍຢາກມາຖ່າຍໃຫ້ເຫັນຊີວິດຂອງເຂົາເຈົ້າຫັ້ນແຫຼະເນາະ. ໂອ້ ໄດ້ຢູ່ບໍ່ພໍ່ໃຫຍ່ເກິ່ງ? ມີໄດ້ນະ. ໄດ້ຫຍັງໃສ່ຢູ່ຖົງນະ? ນີ້ກໍໄດ້ດອກ ເບິ່ງສ່ອງແດ່. ໄປຫາຢູ່ຫຼຸບພຸ້ນ. ເບິ່ງໝູ່ດູຫັ້ນ ໜໍ່ໄມ້ ຝົນຕົກເລີ່ມອໍ້ທຸກຄົນ. ຢ່າຈົກ ຢ່າຈົກ ອັນນັ້ນນະ ຫຍັງເດ ຕຳແຍ ເຫັນວ່າມັນເຮັດເຮົານີ້. ມີຕຸ່ມແຍນຳອີກ. ເຮົາ ໂອ້ຍ ປ່ອງມັນນະ ພໍດີມັນຕິດແລ້ວ. ຊ່າງວ່າເນາະ. ພໍ່ໃຫຍ່ເກິ່ງວ່າຢ່າຈົກວ່າຊັ້ນ ຄິດວ່າແມ່ນງູເຫົ່າ. ໄປ ດຽວເບິ່ງຫຼານນ້ອຍບຸນເພັງກ່ອນທຸກຄົນ ຈັກໜ້ອຍເຮົາກໍຊິໄດ້ເດີນທາງຕໍ່ເນາະ ຄືໄປຫານ້ອງສາຍຟ້າເດີມື້ນີ້ເດີ ລຸຍດ່ຽວຄືເກົ່ານະ. ປ້າໜົງເພິ່ນກໍຖ່າຍຄລິບແຖວໄກເນາະ. ລຸຍຫາບຸນເພັງ. ຢຽບ ໂອ້ ຢ່າວ່າໄດ້ຊິຍ່າງເລີຍໆ ຍ່າງມາຫານີ້. ເພັງໄດ້ຢູ່ບໍ່ລອຍ? ເຫັນຢູ່ບໍ່ແຫຼະ? ກໍນຳເຈົ້າມານີ້ຈົນລອຍຄາແລ້ວນີ້ຮະ. ເຈົ້າກໍຍ່າງດຸແທ້. ໄດ້ຢູ່ບໍ່ແຫຼະ? ບໍ່ເຫັນຊ້ຳເນາະ. ມັນບໍ່ມີດອກເລີຍ ຢູ່ນຳຂີ້ງົວ. ນີ້ໆ ເຈົ້າຂຸດບ່ອນຮູມັນນີ້. ຢ້ຽມ ຄ່ອຍໆຂຸດເດີ. ເຫັນບໍ່ ເຫັນບໍ່ ເຫັນບໍ່? ຫຶ ໂອ້ ເບິ່ງໆ ໃຫ້ອ້າຍເບິ່ງດູຫະ. ປາຕິໂທ ບໍ່ແມ່ນ. ຮະ? ບໍ່ແມ່ນ. ຄືມາໂຕໃຫຍ່ແທ້ ບໍ່ແມ່ນບໍ່? ບໍ່. ມັນຄືຢູ່ໃນຂີ້ຄວາຍຊະ? ຢູ່ ບໍ່ແມ່ນ. ມັນມາກິນຂີ້ຄວາຍຊື່ໆ. ໂຕນີ້ແມ່ນ. ໂອ້ ໂຕນີ້ແມ່ນ. ນີ້ໆ ໃຫ້ອ້າຍຂຸດນຳບໍ່? ມາ ອ້າຍຊິຂຸດໃຫ້ ແລ້ວເຈົ້າເປັນຄົນຈັບເອົາ ໄດ້ບໍ່? ແຕ່ຢ່າຂຸດເອງອີກ. ເອົາ ຫຼານນ້ອຍເພິ່ນຂຸດເຫັນຢູ່ບໍ່ແຫຼະ? ບໍ່ເຫັນ. ນີ້ໆ ຂຸດນີ້ ຂຸດນີ້ ນີ້ໆ ຄືຢູ່ ມັນໃຫຍ່ເດ້ ມັນເດ້. ນີ້ ໂຕນີ້ກໍໝາກເດ້ ນີ້ ເບິ່ງນີ້. ອຶບ ຫຶ ຢ່າຈົກຕິ. ບໍ່ແມ່ນ. ຢ່າຈົກຕິ. ເອົາສຽມຂຸດເອົາເລີຍ. ນີ້ ໂຕນີ້ໃຫຍ່. ໃຫ້ອ້າຍຂຸດໃຫ້ບໍ່? ບໍ່. ຂຸດເອງອີກ. ໃຫ້ຂຸດໃຫ້ເນາະ. ເບິ່ງ ມັນໃຫຍ່ໂພດ. ໃຫ້ຂຸດເນາະ. ເບິ່ງ ອ້າຍຊິລອງເບິ່ງເດີ ອ້າຍກໍບໍ່ເຄີຍຂຸດເດ້. ນີ້ ເອົາ ໄປໃສລະ? ນີ້ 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 ເຫັນບໍ່? ເຫັນບໍ່ລະ? ໂຕນ້ອຍ. ນ້ອຍນະ ໂຕໃຫຍ່ເດ້. ເອົາບໍ່ລະ? ເຮີ້ຍ ມາ ຈັດມາ. ໂອ້ ຈະໄດ້ກິນແລ້ວ. ໂຕໃຫຍ່. ແມ່ນບໍ່? ອັນນີ້ມັນຄືອັນນັ້ນແທ້. ໂອ້ ແມ່ນ. ມັນຄືເປັນຈັ່ງຊີ້ແຫຼະ? ມັນເປັນຈັ່ງຊີ້ແຫຼະ. ນັ້ນ ແມ່ນແລ້ວ. ຮະ ມັນຕີງແລ້ວ. ໂດຍ. ໂອ້ ຫຶ ໄດ້ແລ້ວ ສັບມາແລ້ວ ຊິມັນຈຸດແລ້ວ. ເຮັດ ເຮັດ ວ້າຍ ເບິ່ງເດີ ຊິເອົາອອກໃຫ້ເດີ. ອ້າ ບໍ່ໄດ້. ຫຶ ເອົາ ຈັບໃຫ້ FC ເບິ່ງບາດນີ້. ມາ ໜຶ່ງ ສອງ ສາມ. ໂອ້ ມັນໄປແລ້ວບໍ່ນີ້? ຄັນສົມມຸດປ່ອຍບາດນີ້ ໄປ. ໃສ່ຄຸກ. ໂຕໃດອີກ? ເບິ່ງ ອ້າຍຊິຂຸດໃຫ້ນີ້. ໂຕນີ້ບໍ່? ເອີຍ ມາ. ເອີຍ ບຸນເພັງເຫັນທ່າທີ່ດີແລ້ວ ເພິ່ນວ່າ. ເອົາ ໃສ່ເບົາບາງກ່ອນ. ນີ້ໆໆ ເກັບ ເກັບ ນີ້ ຈັກໂຕ ຈັກໂຕ. ໂຕນີ້ເດ້ ບໍ່ແມ່ນ. ແມ່ນບໍ່? ແມ່ນ. ເອົາໝົດເລີຍບໍ່ນີ້ ສາມສີ່ຫູນີ້? ໂດຍ. ເຈົ້າຂຸດ ເຈົ້າຕ້ອງຂຸດໄປຊີ້ເດີ ມັນຍັງເຫັນເຖິງມັນເດີ. ແມ່ນບໍ່ນີ້? ໂດຍ. ຈັບເອົາເລີຍ ໄດ້ບໍ່? ໂອ້ ໝົດແນ່ເລີຍ ຫຼານສາວນ້ອຍ ນ້ອງສາວນ້ອຍ. ແມ່ນບໍ່? ໂດຍ. ໃຫ້ FC ເບິ່ງນຳແດ່ນະ ປ້າລຸງເບິ່ງນຳແດ່. ນີ້ໆ ເອົາ ໃຫ້ປ້າລຸງເບິ່ງອີກ. ໄດ້ຈັກໂຕແລ້ວ ນັບຢູ່ບໍ່? ນີ້ ເອົ້າ ມັນຄືມີແຫຼມໆ. ມັນມີລະ. ເອົາອີກແລ້ວ ເອົາອີກແລ້ວ. ໂອ້ ນີ້ ຈັກໂຕແລ້ວ ນັບໄດ້ບໍ່ຫາ? ໂຕນີ້ເດ້ ໄດ້ຫຼືບໍ່ໄດ້? ໄດ້. ໄດ້ບໍ່? ໄດ້ຫຼືບໍ່ໄດ້? ໄດ້. ໄດ້ຫຼືບໍ່ໄດ້? ໄດ້ຫຼືບໍ່ໄດ້? ໄດ້. ມັນຄືບໍ່ຕີງເລີຍ ແມ່ນຢູ່ບໍ່ນີ້ບຸນເພັງ? ນີ້ ໃສ່ເລີຍ ຕົວນີ້ ຕົວນີ້ບໍ່? ເອີ ແມ່ນ. ເບິ່ງ ເບິ່ງ ອ້າຍຊິລອງເບິ່ງຕົວນີ້ກ່ອນເດີ. ນີ້ ບໍ່ໄດ້ເນາະ ຄັນມັນດົດແລ້ວມັນບໍ່ໄດ້ເນາະ. ມັນໜ້ອຍ. ມັນເກົ່ານະ ມັນເກົ່າແລ້ວມັນອອກຊີ້ ກາງຄືນມັນອອກນະ. ມັນຕ້ອງໂຕໃໝ່ໆ ເປັນໂຕມື້ຄືນນີ້ຫັ້ນໄດ້. ນັ້ນນະ ນີ້ ເອົາໂຕນີ້ ໂຕພີ້ ໂຕພີ້ຄັກບໍ່? ນີ້ ນີ້ ໃຫຍ່ເລີຍ ໃຫຍ່ເລີຍ ເຫັນບໍ່? ຊິໄດ້ຈັກໂຕຢູ່ບໍ່ນີ້? ໄດ້ ໄດ້ບໍ່? ເບິ່ງເດີພີ່ນ້ອງເດີ ຂໍອະນຸຍາດນຳເດີ ມັນກະບໍ່ງາມປານໃດເດ້. ຂ້ອຍຊິໄປເບິ່ງມັນນີ້. ເອົ້າ ມັນຄືໄປເລື້ອຍໆ. ນີ້ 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 ເອົາບໍ່? ນ້ອຍແທ້. ນີ້ ເອົາໂລດ ນີ້ມັນ ອຸ້ຍ ໂຕໃຫຍ່ ໃຫຍ່ບໍ່ລະເຈົ້າ? ນີ້ ອ້າວ ໃຫ້ປ້າລຸງເບິ່ງນຳເດ້. ຈິງ ເອີ ມັນບໍ່ອັນນັ້ນປານໃດນະ ມັນເກົ່າແລ້ວນີ້. ເບິ່ງ ອາດຊິ ມັນໂຕນ້ອຍຫັ້ນບໍ່ມີ ໂຕໃຫຍ່. ນີ້ ນີ້ ເຈົ້າຊວນເອື້ອຍດຳມາຂຸດເດີມື້ນະ. ເອີ ເອື້ອຍດຳໄປ ໄປນຳແສງຢູ່ເລີຍ. ເອີ ລາວບໍ່ຄ່ອຍຢູ່ເນາະ. ເອີຍ ໝຸ່ນໝົດ. ນີ້ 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 ໝຸ່ນເລີຍນະ. ໂອ້ ເລະເລີຍທຸກຄົນ ເລະເລີຍ. ບຸນເພັງກິນອາຫານໃນຂີ້ຄວາຍ ອາຫານແຊບແມ່ນບໍ່? ອາຫານແຊບບໍ່ນີ້? ຄັນບໍ່ແຊບແລ້ວຊິບໍ່ຂຸດໄດ້ແຫຼະ. ແຊບ. ເອີ ແນ່ວ່າຕົວນັ້ນ. ບຸນເພັງກິນອາຫານໃນຂີ້ຄວາຍເລີຍວັນນີ້. ນີ້ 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 ຂີ້ງົວຕິດແລ້ວ ຂີ້ງົວຕິດຊົງແຕ່ງແລ້ວ. ຊົງອ້າຍມີແຕ່ຂີ້ດິນລະຕິດ. ເບິ່ງດູນີ້ແມ່ນບໍ່? ແມ່ນ. ໄດ້ນະ ເຫັນບໍ່? ບໍ່ ດຳໆ ມັນເດ້. ບໍ່ແມ່ນ. ນີ້ເດ້ນີ້ ນີ້ນະ ນີ້ນະ. ມັນນ້ອຍໂພດ. ເອົ້າ ຂອບໃຈປ້າລຸງເດີ ຂອບຄຸນປ້າລຸງເນາະ. ຂອບຄຸນຄ່ະ. ໂດຍ ດຽວອ້າຍຊິໄດ້ກັບກ່ອນ. ເອົ້າ ເຈົ້າຢ່າໄປໄກເດ້ ຈະໄດ້ພວກຈັບເດັກນ້ອຍເຂົາມາຈັບເອົາ ເຮັດຈັ່ງໃດ ໄປພຸ້ນ ໄປຂຸດຢູ່ພຸ້ນ. ຢູ່ນີ້ເດ້. ບໍ່ຂຸດກໍຢ່າ ຢ້ານຈະໄດ້ເຂົາມາໄລ່ມາຈັບ ອັນນີ້ຈະປົບບໍ່ໄດ້ທັນເດ້. ພຸ້ນ ເຮົາໄປຢູ່ ຄືໄປຂຸດບ່ອນເຈົ້າຂຸດນະເດ້. ດຽວບ່າວຫວ່າງຊິໄດ້ໄປບ້ານນ້ອງສາຍຟ້າກ່ອນ ພໍ່ແມ່ພີ່ນ້ອງ ໄປຫາສາຍຟ້າກ່ອນເດີ ບຸນເພັງເດີ. ໄປຫາອ້າຍສາຍຟ້າກ່ອນ ໄປຫຼິ້ນນຳເພິ່ນ ພຸ້ນ ຢູ່ກະດົງເຫັນພຸ້ນ. ຕອນນີ້ກໍ 8 9 ໂມງແລ້ວທຸກຄົນ 8 ໂມງແລ້ວ ເພື່ອຊິຮອດພຸ້ນອີກລະດັບ 10 ໂມງ. ມື້ແລງອ້າຍມາຈັ່ງຊິມາແວ່ຫາເດີ. ເຈົ້າບໍ່ໄດ້ໄປໃສບໍ່ມື້ແລງ? ຄັນບໍ່ໄດ້ໄປໃສກໍຖ້າຢູ່ເຮືອນເດີ ປະມານ 4 5 ໂມງພຸ້ນແຫຼະ ອ້າຍມາຄ່ຳຄືເກົ່າ. ເອີຍ ທ່ານ ຂ້ອຍບໍ່ຖ້າໄດ້. ເປັນຫຍັງ? ຂ້ອຍ ກໍຖ້າກັນແຫຼະເນາະ. ຂ້ອຍໄປຢືມມົດແດງໄດ້. ຢືມມົດແດງ ອ້າຍກໍຊິນຳໄປ. ນີ້ໆ ເບິ່ງ ອ້າຍຊິຂຸດໃຫ້ ອ້າຍຊິຂຸດໃຫ້ກ່ອນມາ. ເອີ ເອີ ຈັບໆ ກ່ອນ. ທັນຢູ່ບໍ່ແຫຼະ? ອ້າຍຊິຂຸດເປັນຢູ່ບໍ່ ຂຸດຈິລໍນີ້? ເປັນນະ. ຂ້ອຍຍັງເປັນກວ່າເຈົ້າອີກ. ເອີ ຄຸມໜ້າກ່ອນ ຈັ່ງຂຸດ. ຊ່ວງນີ້ຂຸດໃຫ້ຜູ້ເບິ່ງແດ່ ຂີ້ດິນແຂງໆ ຂີ້ດິນຄືມາແຂງແທ້ລະ. ອຶບ ອຶບ ອ້າ ທີ່ຫ້ອງເດັງເອີຍ ເຈົ້າຂຸດບໍ່ໄດ້ດອກອັນນີ້ ແຂງໆ ຂີ້ດິນນະ ສຸດຍອດເລີຍ. ຈິລໍມັນເຮັດໄດ້ວະ. ເອີ ມັນນຳເຈົ້າເດ້ນີ້ ມັນນຳເຈົ້າແລ້ວ ແມງ ພຸ້ນ ມັນນຳເຈົ້າແລ້ວນີ້. ເຮັດ ຢ່າຕີງເດີ ພຸ້ນ ຫູຄຸມເລິກ ພຸ້ນ ພຸ້ນນະ. ໂອ້ຍ ມັນນຳ ນີ້ ນຳເຈົ້າແລ້ວເດີ ຢ່າບັງປ້າລຸງເດີ. ຂ້ອຍຈັບ ຈັບໃຫ້ດູຫາ. ຕິໂທ ມັນແມ່ນບໍ່ອັນນີ້ຮະ? ມັນແມ່ນຢູ່ບໍ່ຈິຫຼໍ່ຮະ? ແມ່ນ. ມັນໂຕໃຫຍ່ສ່ຳໃດເລີຍ? ສ່ຳແມງຈຸຈີບໍ່? ຮະ? ເອົ້າ ບໍ່ເຫັນມັນຄຸຍບາດ. ບໍ່ເຫັນຮອດເຈົ້າ. ນັ້ນນະ ມັນມືດຕິ. ມືດ. ບໍ່ເພັງ ຢາກຍອມເດີແບບນີ້ຮະ. ກະລະເດີ ກະລະເດີ ບຸນເພັງ. ໂຕນີ້ບໍ່ໄດ້ບໍ່ຍອມ ຂຸດໃຫ້ນ້ອງບຸນເພັງກ່ອນທຸກຄົນ. ຕິໂທ. ບໍ່ມີເລີຍເດ້. ຢູ່ພຸ້ນນີ້ກໍມີ. ຂ້ອຍໄປຂຸດອັນນັ້ນວ່າ. ໂອ້ ຍອມ ຍອມ ບຸນເພັງ. ເອົ້າ ອ້າຍຍອມແລ້ວ ບຸນເພັງ ຂຸດຈິຫຼໍ່ບໍ່ທັນແລ້ວ. ໄປ ອ້າຍກັບກ່ອນບາດນີ້. ໄປຫາຂຸດເຊເດີ. ສະບາຍດີ. ໄປທຸກຄົນ ດຽວບ່າວບັງຈະໄດ້ກັບກ່ອນເນາະ. ບ່າວບັງກະຂອບບຸນຂອບຄຸນເດີ ພີ່ໆເບິດທຸກຄົນທີ່ມາໃຫ້ກຳລັງໃຈວັນນີ້ນະທຸກຄົນ. ວັນນີ້ກໍເປັນວັນພິເສດ ນ້ອງບຸນເພັງໄປຫາຢູ່ຫາກິນເນາະ ໄປຫາຂຸດຈຸຈີມື້ນີ້ເນາະ ອາຫານຕາມຂີ້ຄວາຍຫັ້ນແຫຼະ. ດຽວຕິດຕາມເບິ່ງຕອນຕໍ່ໄປພີ່ນ້ອງ. ຂອບຄຸນຄັບ ສະບາຍດີເດີພີ່ນ້ອງເດີ. ອ້າຍ.